ບ່ອນນັ່ງນີ້ຮອດບໍ່ເນາະ ປະມານ 5000 ກວ່າເນາະ ບ່ອນນັ່ງ. ໂອ້ຍ ເດີ່ນກວ້າງແລ້ວເນາະ ຄັ້ງແລກເລີຍ. ປີກາຍນີ້ເພິ່ນຈັດຢູ່ອັນຊຽງຂວາງບໍ່ ງານອັນນີ້. ປີນີ້ເພິ່ນມາຈັດຢູ່ນະຄອນຫຼວງເລີຍ ນະຄອນຫຼວງເປັນເຈົ້າພາບປີນີ້. ລານ້ອຍກໍຄືວ່າໃກ້ບ້ານ ລານ້ອຍກໍມາ ໄດ້ມາໄດ້. ຊິໄປສາດປືນເປົ້າແກ້ມື ເພາະວ່າມື້ນັ້ນຫັ້ນສາດຢູ່ບຸນທາດຫຼວງຫັ້ນນະ ບໍ່ໄດ້ຈັກລູກເລີຍ. ວ້າ ໄດ້ບາດໜຶ່ງ. ອາມິ ເຊຍພໍ ເຊຍພໍ ອີກບາດໜຶ່ງ. ເຢ້. ສະບາຍດີທຸກຄົນ ສະບາຍດີພີ່ໆທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງລານ້ອຍຊາວລາວ. ເປີດຄລິບມາຕອນນີ້ລານ້ອຍຢູ່ທີ່ສະໜາມກິລາຫຼັກ 16 FC. ມື້ນີ້ກໍຄືເປັນ ເພິ່ນເລີ່ມກະກຽມແລ້ວ ເພິ່ນຈະເລີ່ມງານຫັ້ນແມ່ນມື້ອື່ນ ງານອັນມະຫະກຳກິລາແຫ່ງຊາດ FC ເພິ່ນຈັດຂຶ້ນຢູ່ທີ່ຫຼັກ 16 ສະໜາມກິລາຫຼັກ 16 ຢູ່ແຖວບ້ານລານ້ອຍເລີຍ. ມື້ນີ້ຫັ້ນ ເທື່ອນີ້ຫັ້ນຈະເປັນນະຄອນຫຼວງເປັນເຈົ້າພາບ FC ໃກ້ບ້ານກໍເລີຍວ່າໄດ້ມາ ໃກ້ບ້ານອີ່ຫຼີ ເປັນຄັ້ງແລກເລີຍທີ່ລານ້ອຍໄດ້ເຂົ້າມານີ້ນະ. ຄິດວ່າຊິບໍ່ໄດ້ເຂົ້າແລ້ວ. ອ້າຍ ອາມິກໍມາ ຮູ້ບໍ່ວ່າມານຳໃຜເບິ່ງ? ທີມງານເກົ່າ ທີມງານບຸນທາດຫຼວງ FC ສີ່ຄົນເນາະ ແມ່ນບໍ່? ສີ່ຄົນແມ່ນແລ້ວ. ພາ FC ມາເບິ່ງພາບບັນຍາກາດ. ມື້ນີ້ກໍຄືຈະເປັນມື້ກະກຽມຫັ້ນແຫຼະ ມື້ອື່ນເປັນມື້ແທ້ ວັນທີ 15 ເດືອນ 11 2025 ມື້ແທ້. ບາງທີລານ້ອຍ ຄັນພໍ່ເພິ່ນບໍ່ປ່ຽນແຜນ ໄດ້ໄປກ່ຽວເຂົ້າ ລານ້ອຍກໍຊິມາຖ່າຍພາບບັນຍາກາດໃຫ້ FC ເບິ່ງນີ້. ປ້າ ຂະໜາດເພິ່ນເລີ່ມກະກຽມນີ້ກໍຖືວ່າອະລັງການຂະໜາດງາມ. ພຸ້ນນະ ພຸ້ນນະ ອາມິ ໃຫ້ອາມິພຸ້ນ. ຄັ້ງແລກເລີຍໄດ້ເຂົ້າມານີ້ ຍ່າງມາຄິດວ່າຊິບໍ່ໄດ້ເຂົ້າ FC ຕອນລານ້ອຍໄດ້ຖ່າຍເຂົ້າ ຕອນເຂົ້າໃຫ້ FC ເບິ່ງ ເຂົ້າມາທຳອິດ ແປດ ນີ້ຍ່າງມາເບິ່ງແມ. ປ້າ ບໍ່ເຄີຍໄດ້ເຂົ້າມາຈັກເທື່ອ. ງາມເນາະ ເອົາດູແດ່. ວ້າວ ມື້ອື່ນນີ້ຄົນຄືຊິຫຼາຍແຫຼະ. ບ່ອນນັ່ງນີ້ຮອດບໍ່ເນາະ ປະມານ 5000 ກວ່າເນາະ ບ່ອນນັ່ງ. ໂອ້ຍ ເດີ່ນກວ້າງແລ້ວເນາະ ຄັ້ງແລກເລີຍ. ປີກາຍນີ້ເພິ່ນຈັດຢູ່ອັນຊຽງຂວາງບໍ່ ງານອັນນີ້. ປີນີ້ເພິ່ນມາຈັດຢູ່ນະຄອນຫຼວງເລີຍ ນະຄອນຫຼວງເປັນເຈົ້າພາບປີນີ້. ລານ້ອຍກໍຄືວ່າໃກ້ບ້ານ ລານ້ອຍກໍມາ ໄດ້ມາໄດ້. ໄປໄດ້ບໍ່ຫັ້ນ? ໂອ້ຍ ອັນນີ້ຫຍ້າແທ້ເນາະ ແມ່ນບໍ່? ທຽມຫວາ? ຫຍ້າແທ້ບໍ່? ເອີ ແນມເບິ່ງກໍຫຍ້າແທ້. ທຽມຫຼືແທ້? ອຸ້ຍ ທຽມ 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 ທຽມຫຼືແທ້? ຫຍ້າແທ້. ເອີ ແມ່ນຫຍ້າແທ້ ຫຍ້າແທ້ ຂອງແທ້ຫວາ? ບໍ່ໄດ້ໃສ່ໜ້າບ້ານເດ້ເນາະ. ຄັກເນາະ ງາມຕະຫຼອດເລີຍ. ບໍ່ໄດ້ໃສ່ໜ້າບ້ານເດ້. ປ້າ ແລ່ນຄືຊິບໍ່ເມື່ອຍນະ ນັກເຕະບານແລ່ນຊິເມື່ອຍບໍ່ນີ້? ເຮົາໄປແລ່ນ ບັນຍາກາດ ຄັນມາເຮົາຢາກນັ່ງແຖວເທິງພຸ້ນນະ ຢາກນັ່ງຊັ້ນເທິງເລີຍໝູ ເຫັນບັນຍາກາດກວ້າງດີ. ບໍ່ ເຮົາຖາມເຈົ້າວ່າໂດດຈ້ອງກະໄດ້ໂດດນຳເພິ່ນເນາະ ມີບໍ່? ຊິໄດ້ເຫັນຫຼາຍຢ່າງຢູ່ດອກ ມື້ອື່ນນີ້ຊິມີຫຼາຍຢ່າງ ກິດຈະກຳຫຼາຍຢ່າງ ມີແລ່ນ ມີແລ່ນ ມີອີ່ຫຍັງ ແລ່ນແຂ່ງກັນ. ມາ ດຽວເຮົາຖ່າຍ ເຈົ້າດູມາຖ່າຍຮູບນີ້. ລານ້ອຍໄດ້ມາຄັ້ງແລກນີ້ແມ່ນ 22 ປີ ແຕ່ວ່າອາມິນີ້ໄດ້ມາຄັ້ງແລກນີ້ ຈັກປີກໍມິ? ເພິ່ນໄດ້ມາປີ 2 ເດືອນ. ໂອ້ ອິດສາເດ້. ລານ້ອຍນີ້ເກີດຢູ່ນະຄອນຫຼວງ ແຕ່ວ່າຫາກໍໄດ້ເຄີຍມາ ບໍ່ວ່າຈະເປັນອັນງານອີ່ຫຍັງເຕະບານ ແຕ່ລະເທື່ອເຮົາກໍບໍ່ເຄີຍມາເບິ່ງເນາະ. ໂອ້ຍ ປຽກເລີຍ. ເພິ່ນຕຽມງານໄດ້ງາມຂະໜາດເລີຍ. ມາ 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 ແມ່ອຸ້ມຖ່າຍຮູບມາ ທາງເທິງ. ດຽວ ຖ່າຍຮູບນຳແມ່ໄປ. ລານ້ອຍຊິໄດ້ນັ່ງໃສເນາະມື້ອື່ນ ໃຫ້ນ້າສາວເພິ່ນເອົາປີ້ເພື່ອ FC ປີ້ເຂົ້າງານມື້ອື່ນ. ຕື່ນເຕັ້ນເດ້ ຂະໜາດມື້ຊ້ອມກໍຍັງຈັ່ງຊີ້. ເຮົາບໍ່ໄດ້ມາມື້ຊ້ອມ ມື້ວານນີ້ເພິ່ນຊ້ອມ ຫຼານ້ອຍບໍ່ໄດ້ມາ. ຖ່າຍຮູບຫວາ? ເພິ່ນໄດ້ປີນໄປທາງນີ້ພຸ້ນ. ງາມບໍ່? ມື້ອື່ນເຂົາເຈົ້າຊິຈູດໂຄມໄຟຕົງນັ້ນ. ໂອ້ຍ ມີປີກ ມີບັດນີ້ລະເນາະ. ແມ່ນ ມີບັດ ມີປີກນຳບໍ່? ຄິດວ່າໜ້າຈະຂາຍ ໜ້າຈະຂາຍປີກນະ ເພາະວ່າເດີນໄດ້ ໃສ ຕອນນີ້ມີຄົນງໍແງເຂົ້າມາແລ່ນຢູ່ໃນເດີ່ນແລ້ວບໍ່ຢາກອອກ ໃສລະ ບໍ່ຍອມຢາກອອກ ງໍແງແຮງແມ່ນ ພໍ່ຊິພາອຸ້ມອອກ ບໍ່ໃຫ້ອອກ. ອາມິ ໄປ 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 ເຮົາອອກໄປກິນເຂົ້າໄປ ຫິວເຂົ້າແລ້ວນີ້. ມີຄົນງໍແງບໍ່ຢາກອອກ ອອກໄປເບິ່ງພາບບັນຍາກາດຂ້າງນອກ ເລາະຂ້າງໃນແລ້ວກໍໄປເບິ່ງຂ້າງນອກກັນ FC. ລາວເຕະ ລາວເຕະກັບຫວຽດນະ. ເອົາ ມາເຕະຢູ່ນີ້ຫວາ? ຈັກ ລາວກັບຫວຽດ. ນີ້ຄືເລື່ອງກົດເກີບວິນແກ່ນຍົນລະ. ວ້າວ ແສງໄຟງາມຂະໜາດ ງາມຍ້ອນດອກໄຟເດີມື້ນີ້. ອອກເມືອບັດນີ້ນະ ໄປ ອອກໄປເບິ່ງພາບບັນຍາກາດຂ້າງນອກ FC ວ່າຈະມີຮ້ານຫຍັງແດ່ ລະນ້ອຍຊິໄປສັດບຸນເປົ້າແກ້ມື ເພາະວ່າມື້ນັ້ນຫັ້ນສັດຢູ່ບຸນທາດຫຼວງຫັ້ນນະ ບໍ່ໄດ້ຈັກລູກເລີຍ ມີແຕ່ອ້າຍກັບເອື້ອຍໄພສັດໄດ້. ລະນ້ອຍຊິໄປແກ້ມືກ່ອນ ກໍຢາກງຽບໆແດ່ ເພາະວ່າຫາກໍແມ່ນເພິ່ນນັ້ນ ບໍ່ແມ່ນມື້ແທ້ນະ FC ມື້ແທ້ນີ້ຄົນຫຼາຍໆເດ້ນີ້ ມື້ອື່ນນີ້ນະ ຄົນອາດຈະຫຼາຍເຕີບ. ນີ້ ເພິ່ນເລີ່ມເປີດມື້ວັນທີ 15 ຫາວັນທີ 25 ມື້ສຸດທ້າຍ. ຈັກມື້ໜຶ່ງເຮົາກະຊິໄດ້ຫາເວລາມາອີກແຫຼະ ຕອນກາງຄືນ ຄົນຄືຊິຫຼາຍ ມາເບິ່ງເພິ່ນເຕະບານອີ່ຫຍັງ. ວ້າວ ນີ້ທາງນອກກໍຈະມີເປັນຮ້ານນີ້ ຂາຍແນວຢູ່ແນວກິນ. ຈັ່ງໃດລະນ້ອຍຊິໄປເລາະເບິ່ງ ເພາະວ່າຫິວເຂົ້າແຫຼະ ວ່າຊິກິນເຂົ້າແລ້ວມາ ແຕ່ກໍລືມ. ອາມີບໍ່ຍອມໃຫ້ອຸ້ມ. ໂອ້ ລົດມາ ລົດມາ. ຕອນນີ້ເຮົາອອກມານອກແລ້ວ FC ມາເບິ່ງພາບບັນຍາກາດແຖວນອກ ຍັງງຽບໆຢູ່ເລີຍ. ລະນ້ອຍໄປໄດ້ດອກຈຳປາເຫ່ຍຢູ່ກ້ອງຕົ້ນມາ. ໄປໃສນີ້ຂາດບໍ່ໄດ້ແທ້ ດອກຈຳປານີ້ ເຫັນແລ້ວແມ່ນຕ້ອງເໜັບໃສ່ຫູແລ້ວແຫຼະ. ພາກັນຍ່າງໄປເບິ່ງແນວຢູ່ແນວກິນ. ເຮົາກໍມາລໍມື້ທີ່ບໍ່ແມ່ນມື້ແທ້ເນາະ. ຄັນບຸນທາດຫຼວງນະ ແບບບໍ່ຄັບແນວນີ້ນະ ຄືຊິຄັກ ແບບວ່າແຍ່ແຮງອີ່ຫຼີ ບຸນທາດຫຼວງມື້ນະ. ນີ້ ບູດເພິ່ນກະມາວາງປະໄວ້ ບໍ່ທັນໄດ້ມີໃຜມາອັນນັ້ນ. ຍ່າງອອກມາແຖວນອກພີ້ ເພິ່ນກໍຈະມີຮ້ານຂາຍແນວຢູ່ແນວກິນຈັ່ງຊີ້. ແຖວໃນກໍມີເປັນວັກ ວັກນອກກໍມີ. ເຮົາຊິມາຊື້ແຖວວັກນອກ ໃກ້ຫົນທາງເລີຍ ໃກ້ທາງອອກເລີຍ. ມີຮ້ານຂາຍເຄື່ອງ ບາງຮ້ານເພິ່ນກໍບໍ່ທັນໄດ້ມາຕັ້ງດອກ. ມື້ອື່ນນີ້ໜ້າຈະເຕັມແລ້ວແຫຼະນີ້ ແນວຢູ່ແນວກິນ. ເບິ່ງກັນຢູ່ວ່າຊິເອົາຫຍັງກິນມື້ນີ້. ກິນຫຍັງ? ອາມ ຊິເມືອກິນປົ່ນກົບຢູ່ເຮືອນບໍ? ຫຼືວ່າຊິເມືອກິນປົ່ນກົບຢູ່ເຮືອນ ວ່າຊິກິນຢູ່ນີ້? ອ້າຍວ່າຄິດຮອດປົ່ນກົບ. ບໍ່ຊັ້ນເຮົາກໍໄປສັດບຸນບ້ານແລ້ວເຮົາກໍເມືອເນາະ. ນີ້ ໄກ່ທອດສູດເດັດສະຫວັນນະເຂດ. ວ້າວ ລາວວ່າຊິເມືອກິນປົ່ນກົບ. ມີບ່ອນໃຫ້ນັ່ງ ເຂົ້າໄປນັ່ງບໍ? ກິນອັນນີ້ຫວາ? ແນວໃດ? ທາງນີ້ກໍຈະເປັນສັດບຸນເປົ້າຢູ່ແຖວທາງໜ້ານີ້ແຫຼະ. ດຽວຫາແນວຢູ່ແນວກິນແລ້ວຄ່ອຍຊິໄປສັດຕອນເມືອ. ເພິ່ນວ່າເຫັນສະໄລເດີ ຢາກຂີ່ສະໄລເດີຢູ່ພຸ້ນ. ສະໄລເດີ ເຄີຍຂີ່ແຕ່ຕອນນ້ອຍໆ. ຢາກກິນກະແລັມຕັດ ມີຊະບໍ ກະແລັມຕັດ? ລອງໄປ. ລອງຫວາ? ລອງເບິ່ງກະແລັມ. ໜາວ ໜາວ ວັນນີ້ກິນກະແລັມ. ກະແລັມ. ວ້າວ ອັນນີ້ເດ້ ເຜືອກອີ່ຫຍັງນີ້ຫວາ? ເຜືອກ. ເຈົ້າກໍເອົາເຜືອກ. ອີຫຼ້າ ອີຫຼ້າກໍຍັງບໍ່ ເອົາອີກ. ແມ່ໝູບໍ່ກິນຫວາ? ລູກຈະກິນໄດ້ ລູກກິນບໍ່ໄດ້. ໄດ້ລອງແລ້ວ ເຮົາຊິເອົາເຜືອກຄືກັນ. ໂດຍ ເຜືອກ ກິນໄດ້ບໍ່? ຊີມກະແລັມກ່ອນໝູ່ເລີຍ ປານນາຢາກເຂົ້າເນາະ. ເທົ່າໃດ? ເທົ່າໃດ? ວ້າວ ກະແລັມຕັດ FC ໄດ້ມາລະ ຂອງກິນອັນແລກ ປານນາຫິວເຂົ້າ ແຕ່ວ່າເລືອກຈະກິນກະແລັມກ່ອນ. ຊີມ. ກະແລັມ ກິນຍຳຈີນບໍ່? ກິນຫວາ? ຍຳຈີນ ກິນຍຳຈີນບໍ່? ກິນ ກິນ. ລະ ລະ ລະບໍ່ມີຄົນຢາກກະແລັມກັນນະ. ຢູ່ໃສ? ໂອ້ ໄດ້ຫວາ ເອົາແລ້ວລູກ ໄອ້ນະ ເອົາມືລູກຖ່າຍໃຫ້ລູກ ນັ້ນນຳຫຼັງ. ໄອ້ນ້ອງຈະມາຊັກກັນໄດ້. ເຮົາເລືອກກິນຍຳຈີນ ຂີດໜຶ່ງ 20,000 ກີບ ຍຳຈີນແຊບໆ. ອ້າວ ບໍ່ມີປ້າຍຮ້ານຊະ. ນີ້ ທາງນັ້ນກໍຈະສຸດລະ. ກິນຍາກນະກະແລັມນີ້. ມາຕໍ່ດ້ວຍລູກຊີ້ນ FC ກິນຍຳຈີນແລ້ວ ມາຕໍ່ລູກຊີ້ນຕໍ່. ຮ້ອນຫວາ? ຮ້ອນແທ້ ກິນນີ້ກໍລອງເອົາອອກເປັນໝໍ້ເນາະ. ໄດ້ຍິນວ່າຮ້ອນ. ຄືແຈ່ວນີ້ກໍບໍ່ແຊບ. ລ້າງ ເອົາເທົ່າຢູ່ແມ່ລ້າງ ເນື້ອໝູ. ມັນບໍ່ຖືກຫຼາຍ. ຮ້ອນຂະໜາດ. ດູອັນນີ້ຫໍ. ເຕີມແຮງໄປຊາລຸມເບົາ. ເອົາອີກແລ້ວ ຊຽນ ຊຽນໂຕກາຕູນ. ບຸນທາດຫຼວງມື້ນັ້ນໄດ້ໂຕກາຕູນສອງໂຕ. ໃຊ່ ແຕ່ວ່າຈະຊິຖືກບໍ່? ແຕ່ວ່າມັນຢາກຫຼົມໆ ຕ້ອງສັ່ນແຮງໆແບບນີ້. ໃຫ້ເຂົາລອງບັດໜຶ່ງເດີ. ເອົາມາ ກະເປົານະ ເຊຍ ລອງ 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 ຊິເຊຍຢູ່ຂ້າງໆເດີ. ສາມລູກຊາວ. ຄວາມໝາຍວ່າ ເຮົາກໍຊັດເອົາແທ້ ແຕ່ວ່າຂ້ອຍຊິຊັດເທື່ອດຽວກໍບໍ່ໄດ້ ຂ້ອຍບໍ່ຊັດຕໍ່. ແລ້ວຈະຫຍັງຕຸກຕາ? ມັນກໍມີແຕ່ຕຸກກະຕາ ບໍ່ໄດ້ມີນ້ຳ. ໂຕນີ້ເປັນໝອນກອດໄດ້ເລີຍເດ້. ວ້າວ ຕື່ນເຕັ້ນແທນ ຫຼານ້ອຍບໍ່ກ້າສັດດອກ ໂຕນີ້ຊິໄປສັດນ້ຳເອົາ ນ້ຳບໍ່ ນ້ຳຫັ້ນສາມລູກ 10 ສາມລູກ 10 ອະ ແມ່ນ ກໍຊິຄືກັນຫັ້ນແຫຼະ. ເອົາກຳລັງໃຈລະ ແລ້ວ ອໍ ແມ່ນນະ ເວົ້າແຕ່ຂ້ອຍ ອ້າຍມິດຈີ່ຫຼີແທ້ ນັ້ນແຫຼະ ຫຼານ້ອຍຊິລອງສັດ. ເສັ້ນບໍ່ໃສ່ ເລືອກນະແມ່ ເລືອກເອົາລູກ. ມາ FC ຫຼານ້ອຍຊິມາແກ້ມື ແກ້ມື ມື້ບຸນທາດຫຼວງ ເອົາຕື່ມອີກກໍໄດ້ ຖ້າ 2 ບາດບໍ່ໄດ້ແລ້ວກໍພໍ ລາວໄປໃສລະ? ວ້າຍ ບາດສຸດທ້າຍແລ້ວບໍ່ໄດ້ ເອົາບາດທີສອງ. ວ້າຍ ໄດ້ບາດໜຶ່ງ ໄດ້ບາດໜຶ່ງ ນ້ຳນີ້ຕຸກ 20 ພັນເລີຍເດ້ນີ້ ເອົານີ້ ຢາກໄດ້ຕົວໃດ? ແຕ່ວ່າ ໂອ້ ລາວມີອີ່ແມ່ຊື້ໃຫ້ໄປແພັກໜຶ່ງພຸ້ນ ເອົາຫຍັງໃຫ້ຫາແບ່ງກິນນຳກັນ. ເພາະວ່າ ເຈົ້າຊິແກ້ມືຫວາ? ຊິແກ້ຫວາ? ມາ ເອົາລະແມ່ ກໍຊິສັດອີກ ສັດ ບໍ່ ພໍລະ ວ່ານຳເຂົາອີກກໍໄດ້ ເອົາ ແກ້ມື ອ້າຍຊິແກ້ມື ຫຼານ້ອຍໄດ້ນ້ຳຕຸກໜຶ່ງ ສັດບໍ່ໄດ້ ບໍ່ໃຫ້ກິນນ້ຳບໍ່? ແບ່ງເຄິ່ງໄປຫານສາມກໍໄດ້ ກິນນຳກັນສາມຄົນເດ້. ຄ່ອຍໂພດນາຍຫຳ ນາຍຫຳເຮັດແບບຄ່ອຍໂພດ. ເຈົ້າຄືບໍ່ເຮັດມືເກັ່ງໆ ມືເກັ່ງໆເດ້. ຈະ ຈະ ເຮັດມືເກັ່ງຊິແຫຼະ. ໂອ້ຍ ຂີ້ໂມ້ເຮັດລຽນບາດອີກໃດ໋ ຂີ້ໂມ້ເຮັດລຽນບາດອີກໃດ໋ ໄດ້ຄົນລະບາດ. ໄດ້ສີ່ເນາະ ແມ່ນບໍ່? ສີ່ລະ ແມ່ນ ສີ່ໄດ້ສອງ ບໍ່ໄດ້ສອງ. ເອົາລຽນ ຫຼືວ່າເອົາລຽນເຖາະ ພໍແຕ່ມັນຖືກ. ເອົາຫຍັງອອກ ເອົາໄວ້ກ່ອນເນາະ. ເອົາ ຢ່າເອົາແນວດຽວກັນໄໝ? ເອີ ແລ້ວຈັ່ງເອົາລຽນ. ອາມິ ເຊຍພໍ ເຊຍພໍ ອີກບາດໜຶ່ງ ເຢ້ ເດ້. ພໍຫວາ? ພໍຫວາ? ມັນສັດແລ້ວມັນໃນມື. ໂອ້ຍ ເພິ່ນຊິເອົາອີກ ອີກ. ລູກຊິຫຼັບແລ້ວເອີຍ. ນັ້ນນະ ຄັນຢາກໄດ້ລະ ບອກວ່າເຊົາ 6 ບາດ. ເອົາມາ. ກັບບ້ານແລ້ວ FC ພາກັນມາສັດບຸກເປົ້າຊ້ຳທ້າຍ ຮ້ານອາຫານ 60 ພັນ ໄດ້ສາມຕຸກ ຖືກຕຸກ 20 ພັນເລີຍຄັນໄລ່ ແຕ່ວ່າຄັນຊື້ ຊື້ຕຸກ 10 ປາຍພັນຢູ່ນຳຮ້ານນະ FC ພາກັນມາສັດ ເຮົາຈະໄດ້ກັບບ້ານແລ້ວ FC ມາເລາະເບິ່ງຄ່າວໆຊື່ໆ ມື້ອື່ນກະຊິໄດ້ມາເບິ່ງເພິ່ນເປີດງານໃໝ່ FC ລານ້ອຍຂໍໂຕກັບບ້ານກ່ອນເດີ ຄລິບນີ້ເຮົາກໍຈະໄດ້ຂໍໂຕລາໄປກ່ອນແລ້ວ ຖ້າມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍໂຕລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ ບາຍບາຍ.